ໄດ້ພາບມາມື້ນີ້ກໍຢູ່ທີ່ບ້ານທີ່ເຮືອນນ້ອງແຕງອ່ອນ ພີ່ນ້ອງເອີຍ. ບໍ່ໄດ້ມາດົນ ປ້າ ແປກຫູແປກຕາ ໄດ້ເຮືອນກໍໄດ້ບ້ານຊົງໃໝ່ບັດນີ້ພີ່ນ້ອງ. ໄດ້ຊົງໂມເດີນບັດນີ້ຮະ. ປ້າໂທ້ ພີ່ນ້ອງເອີຍເນາະ ກ່ອນອື່ນກໍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເບິດສູ່ຄູ່ສູ່ຄົນ ເບິດທຸກໝ່ອງທຸກບ່ອນຫັ້ນແຫຼະພີ່ນ້ອງເອີຍ. ບໍ່ວ່າຈະເປັນ FC ທາງພາຍໃນ ຫຼືວ່າຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວກະໄພຄົນໂກ້ ຄືທັກທາຍສະບາຍດີພໍ້ໜ້າພໍ້ຕາກັນຢູ່ທີ່ບ້ານໂພນສະຫວ່າງພີ່ນ້ອງເອີຍ. ຢູ່ທີ່ບ້ານນ້ອງແຕງອ່ອນມື້ນີ້ ປ້າໂທ້ ກະກຽມເພິ່ນຊິເຮັດຫຍັງເດ້ນີ້ຮະ ເສຍຫຍ້າເຮັດຫຍັງເດ້ ຊິປູກຜັກປູກຫຍ້າບໍ່ນີ້ຮະ. ສະບາຍດີບ່າວບອຍຄົນຮູບຫຼໍ່. ສະບາຍດີ. ສະບາຍດີນ້ອງແຕງອ່ອນ. ສະບາຍດີ. ປ້າ ບໍ່ໄດ້ມາແຕ່ເຫິງ ໄດ້ເຮືອນໃໝ່ຊົງໂມເດີນບັດນີ້ຮະ. ຄັກອີ່ຫຼີບັດນີ້ຮະ ຕ້ອງຍ່ອງ. ເຈົ້າຫຼົງທາງມາແຕ່ໃສນີ້ນະ? ລົມຫົວກຸດພັດມາ. ບໍ່ໄດ້ມາດົນພໍສົມຄວນ ຈົນໄດ້ເຮືອນໃໝ່ເນາະ. ປ້າ ຍິນດີກັບເພິ່ນເດ້ ເພິ່ນໄດ້ເຮືອນ. ດີໃຈນຳເດີນ້ອງແຕງອ່ອນເດີ. ໂດຍ. ແໜ້ນໜາຜາຂ້າງບັດນີ້ ບໍ່ໄດ້ຮົ່ວຕິ? ຮົ່ວ. ຮົ່ວຢູ່ບໍ່? ໂດຍ. ຊ່າງບໍ່ມີຄຸນນະພາບບໍ່ດີ ໃຜເຮັດນີ້ເນາະ ບໍ່ຈ່ອຍບໍ່? ຢ່າໄປເວົ້າແບບນັ້ນເລີຍ. ເອົ້າ ມັນຮົ່ວເດ້. ຮົ່ວບ່ອນນອນບໍ່ ຫຼືວ່າຮົ່ວຫວ່າງໃດນະ? ຮົ່ວທາງໃນ. ຮົ່ວບ່ອນນອນ. ຮົ່ວຢູ່ບ່ອນນອນເລີຍພີ່ນ້ອງເອີຍ. ໂດຍ. ເຈົ້າກໍໄປເວົ້າເນາະ ໄປເລື້ອຍໆ. ເອົ້າ ເພິ່ນກວລາວຂະຫຍັນຄືຫຍັງນີ້. ເສຍຫຍ້າຊິປູກຜັກບໍ່? ໂດຍ. ປ້າ ໄວ້ປູກຜັກປູກຫຍ້າ ປູກຫຍ້າກໍຄັກຢູ່ເດ້ເນາະ ດິນກໍ ໜ້າຊິເປັນຢູ່ເນາະ ຄືວ່າດິນດຳນ້ຳຊຸ່ມຢູ່. ຊົງຊິງາມຢູ່ ພໍໄດ້ກິນ ປູກໄວ້ໄດ້ຫຼາຍກໍຂາຍເນາະ ໂຕກົມໄພ. ແມ່ນແລ້ວ. ແມ່ນບໍ່? ປູກຫຼາຍກາຍເປັນສິນຄ້າເດ້. ວາງແຜນວ່າຊິປູກຫຍັງແດ່ນີ້? ຫຼາຍແນວກໍມີ ໝາກເຜັດ ໝາກເຂືອ. ໝາກຖົ່ວກໍປູກບໍ່? ປູກ ປູກເບິດ. ພໍໄດ້ກິນເນາະ. ໂດຍ. ຖືວ່າບໍ່ຫຼາຍກໍປູກພໍໄດ້ກິນ ພໍບໍ່ໄດ້ໄປຊື້ໝູ່ນີ້ກໍຖືວ່າໂອເຄຢູ່ແລ້ວເນາະ ບ່າວຈ່ອຍ. ແມ່ນໆ ສາວແຕງອ່ອນຄິດວ່າແນວໃດນະ? ມີອ້າຍໆມາແບບນີ້ ຄິດວ່າແນວໃດຈິດໃຈ? ດີໃຈ ເຂົາມາຫາ. ດີໃຈບໍ່? ໂດຍ. ຈົນໄດ້ເຮືອນໃໝ່ເຮີ້ຍ ຂ້ອຍບໍ່ໄດ້ມາດົນເຕີບ. ໄຄກວ່າບໍ່ມີຄົນມາບໍ່? ໂດຍ ໄຄກວ່າບໍ່ມີຄົນມາ. ອໍ ນີ້ແຫຼະ ຄັນເຈົ້າດຸໝັ່ນຂະຫຍັນແບບນີ້ ເພິ່ນກໍເຂົ້າມາຫາ. ໂດຍ. ແມ່ນລະຫວາ? ໂດຍ. ນີ້ແຫຼະ ສາວແຕງອ່ອນເພິ່ນກໍໄດ້ປູກໄວ້ປູກຜັກປູກຫຍ້າກິນ. ໂຄງການນີ້ວາງແຜນໄວ້ນີ້ຊິປູກຜັກເນາະ. ໂດຍ. ໝາກພິກ ໝາກເຂືອ ໝາກຖົ່ວ. ໂດຍ. ພໍໄດ້ກິນ ຄັນມັນຫຼາຍກໍເກັບໄປຂາຍກໍໄດ້ເນາະ ບ່າວຈ່ອຍ. ແມ່ນ. ໝາກພິກກໍເນາະ ເກັບໄປຂາຍ ຫຼືວ່າເຮົາໄປແລກປ່ຽນເຂົ້ານ້ຳຈຳປາມາກິນກໍໄດ້. ແມ່ນ. ແມ່ນລະຫວາ ສາວແຕງອ່ອນ? ໂດຍ. ສາວແຕງອ່ອນມີແຕ່ໂດຍຢ່າງດຽວ ຄືບໍ່ເວົ້າລະ? ເວົ້າໜ້ອຍແມ່ ເວົ້າໃຫ້ຟັງແດ່. ລາວກໍບໍ່ຢາກໄດ້ເວົ້າບາດນີ້ ຄັນບໍ່ເວົ້າ ເຮົາບໍ່ເວົ້າ ລາວກໍບໍ່ຮູ້ຈັກແນວເວົ້າຄືກັນ ແມ່ນບໍ່? ໂດຍ ຮູ້ຈັກແນວເວົ້າ. ອໍ ມີແຕ່ຍິ້ມຢ່າງດຽວ ຕາຍ ສາວແຕງອ່ອນ. ມີບໍ່ໄມ້ເຮັດຄອກໄກ່ຄອກກາ? ບໍ່ມີ. ບໍ່ມີອີກ. ເສດໄມ້ໂຕເກົ່າໆບໍ່ມີບໍ່? ມີແລ້ວໂຕເກົ່າ. ມັນພໍເຮັດຢູ່ບໍ່ ຄອກໄກ່ຄອກກາ? ພໍ. ດຽວກໍເອົາຄອກໄກ່ໂຕນີ້ກໍຈະເອົາສາດປິດໄວ້ ກໍຮື້ແບບນີ້ໃຫ້ມັນແປນ. ບ່າວຈ່ອຍ ເຈົ້າຊິຊື້ໄກ່ມາໃຫ້ນ້ອງແຕງອ່ອນລ້ຽງບໍ່? ຫຼືວ່າ ບໍ່ແລ້ວ ວາງແຜນໄວ້ຊື່ໆ ຍັງ ໄກ່ບໍ່ທັນມີກໍວາງແຜນຈະເຮັດຄອກລະເນາະ ນ້ອງແຕງອ່ອນ. ວາງແຜນໄວ້ເພື່ອວ່າລາວຢາກລ້ຽງໄກ່ລ້ຽງກາຕໍ່ໜ້າໄປ ບໍ່ໄດ້ກິນໄຂ່ກໍກິນໄກ່. ຂ້ອຍຄິດວ່າທີ່ເຈົ້າຊື້ໄວ້ຢູ່ພຸ້ນຫັ້ນ ວ່າຊິເອົາມາໃຫ້ນ້ອງແຕງອ່ອນລ້ຽງນະ ໄປເອົາລະບໍ່? ບໍ່ແລ້ວ. ໄກ່ຫັ້ນໃດ? ຂ້ອຍຍັງບໍ່ໄດ້ໄປຮອດໄກ່ຈັກເທື່ອ. ຍັງບໍ່ໄດ້ໄປເອົາບໍ່? ບໍ່. ເຈົ້າປະແລ້ວ? ບໍ່ໄດ້ປະແລ້ວ. ໄປເອົາມາໃຫ້ນ້ອງແຕງອ່ອນນີ້. ປະນີ້ເດ້ ຈະໄປຊື້ເຂົາມາ ຍັງບໍ່ໄດ້ຊື້ແລ້ວ ໄປຖາມຊື່ໆ. ໂຕທີ່ວ່າເຈົ້າຊື້ໄວ້ຫັ້ນໃດ? ບ່າວຈ່ອຍເພິ່ນຊື້ໄກ່ໄວ້ໃດຢູ່ພຸ້ນ ເພິ່ນວ່າຖ້າມັນອອກລູກແຜ່ຜູ້ເພິ່ນຊິໄປເອົາ ເປັນເດືອນແລ້ວບໍ່ໄດ້ໄປເນາະ. ແມ່ນ ບາງຄົນສາວແຕງອ່ອນລາວ ມີຮອດໄຟຟ້າ ບັດນີ້ຫັ້ນໃດ ເອີ ກໍນັ້ນ ຕໍ່ນຳແມ່ມາ ຕໍ່ນຳໝູ່ບໍ່? ຕໍ່ນຳແມ່. ໂອ້ ນຶກວ່າຂອງເຈົ້າຂອງເອງ ຕໍ່ຍັງໃຊ້ນຳແມ່ຢູ່ເນາະ. ໂດຍ. ມີແຕ່ດາຍນ້ຳແມ່ນບໍ່? ໂດຍ. ມີແຕ່ດາຍນ້ຳ. ຕອນນີ້ກະໄຟຍັງອາໄສນຳແມ່ຢູ່. ອາໄສນຳເພິ່ນ. ສາຍນ້ຳເຈົ້ານີ້ເຖິງຢູ່ບໍ່ຫ້ອງນ້ຳ? ບໍ່ເຖິງ. ບໍ່ເຖິງບໍ່? ໂດຍ. ຈັກແມັດເດ້ເນາະ ມັນຊິເຖິງຫ້ອງນ້ຳ? ຕູ້ກັບໄຟຄິດວ່າຈັກແມັດ ຕົວນີ້ໄປ? ປະມານ 25 ແມັດ. ບໍ່ຮອດແລ້ວ. 20 ແມັດ. 7 ແມັດ. ຮະ? 7 ແມັດ. ແມ່ນບໍ່ ສາວແຕງອ່ອນ? 20 ແມັດນີ້ນະ. ໜຶ່ງໄປຮອດພຸ້ນ. ເພາະມັນໄກເຕີບ. ແມ່ນ. ໜຶ່ງ ສອງ 15 ແມັດຫຼື 20 ແມັດນີ້ 15 ແມັດ ຕາຕົວຢູ່ແລ້ວເນາະ. ບໍ່ໄດ້ໃກ້ເດ້ປູ. 15 ຫຼື 20 ແມັດນີ້ ແມັດ ເຂົາຂາຍແມັດ. ສາຍຕົວນີ້ເທົ່າໃດຊະນີ້ຮະ? ຈັກແມັດຊະນີ້? ຢ່າງໜ້ອຍກໍມີແລ້ວ ອັນວ່າ 8 9 ແມັດຫຼື 10 ແມັດນີ້ຮະ ສາຍຕົວນີ້ກໍຍັງບໍ່ເຖິງ. 10 ແມັດຍັງບໍ່ເຖິງຫັ້ນ. ແມ່ນ. ຂ້ອຍວ່າຄຳບໍ່ຮອດ 20 ກັບ 15 ນີ້ ບາງເທື່ອຢ້ານກາຍ 15 ນີ້. ແມ່ນ. ຢ້ານພໍດີຈັບຈູ້ຈັບຈອດບໍ່ເຖິງ ຍັງລ້ຳແມັດ 2 ແມັດຈັ່ງຊີ້ນະ. ປະມານ ເຜື່ອໄວ້ເນາະ ໜ້ອຍໜຶ່ງ. 20 ໂລດ ຂ້ອຍວ່າ ພໍດີ. ບໍ່ໄດ້ໃກ້ຜູ້ຫ້ອງນ້ຳນ້ອງແຕງອ່ອນ. ເປັນ 20 ແມັດເນາະ ພໍດີ. ໂດຍ. ເພາະວ່າອັນນີ້ມັນກໍບໍ່ໄດ້ໃກ້ ລາວຊື້ 10 ແມັດຍັງບໍ່ເຖິງ. ຍັງບໍ່ເຖິງ. ຍັງໄກບໍ່? ບໍ່ເຖິງ. ໂດຍ. ຮອດບໍ່? ຮອດບໍ່ໄກ ຫວ່າງໄກພີ້? ຮອດແລ້ວ ຫວ່າງ ໄກ ຮອດຫວ່າງໄກກໍຍັງອີກຢູ່ປະມານ 5-6 ແມັດພຸ້ນນະ. ປະມານນັ້ນແຫຼະ ພໍດີ 10 ແມັດ 20 ແມັດພໍດີ ເພື່ອມັນກະທົບເລັກໆນ້ອຍໆ. ເດີ່ນກວ້າງອີ່ຫຼີເນາະບາດນີ້. ກວ້າງແລ້ວ. ບາດມາແປງມາຈັດໃຫ້ມັນເປັນລະບຽບຮຽບຮ້ອຍ ແປນຫູແປນຕາແລ້ວກໍບໍ່ໄດ້ນ້ອຍ ເດີ່ນນ້ອງແຕງອ່ອນນີ້ກໍດີ. ບໍ່ໄດ້ນ້ອຍແລ້ວ. ບ່ອນອ້ອມນາງນີ້ແມ່ນເບິດແລ້ວຫວາ? ແມ່ນເບິດ. ບໍ່ໄດ້ໜ້ອຍເດີເຈົ້າ. ບໍ່ໜ້ອຍ. ປູກເຮືອນຫຼັງບັກໃຫຍ່ກໍຍັງໄດ້ບາດນີ້. ແມ່ນແລ້ວ ລາວປູກຜັກປູກຫຍ້າ ປູກຜັກກຶກ ອັນນັ້ນກະໄດ້ກິນໄດ້. ແມ່ນ. ຫຼາຍ. ບາດນີ້ສະບາຍແລ້ວ ນ້ຳກໍບໍ່ໄດ້ຕັກ. ແມ່ນ ນ້ຳກໍມີແລ້ວ. ໝາກແຕງໝາກຫຍັງກໍເລີ່ມເປັນຕົ້ນເປັນເບ້ຍແລ້ວ. ເສຍທີແຕ່ລາວປູກແບບນີ້ແລ້ວ ຄັນລາວປູກເປັນແຖວເປັນແນວມັນກໍຊິງາມ. ອັນນີ້ລາວໄປປູກເຂົ້າໄປໃນໂພດເນາະ. ບໍ່ໄດ້ໃນແລ້ວ ພໍດີແລ້ວ ເພິ່ນລາມເຄືອໄປເບາະ. ແລ້ວເຈົ້າບໍ່ໄດ້ໃສ່ຄ້າງບໍ່? ບໍ່ໄດ້ໃສ່. ໝາກແຕງບໍ່ໄດ້ເປັນຄ້າງເດ້ໂຕນີ້ນະ. ບໍ່ໄດ້ເປັນຄ້າງເດ້. ໝາກແຕງລາມໄຮ່ ໝາກແຕງໄຮ່ນະເນາະ. ໂດຍ. ຄັນເຈົ້າປູກເປັນແຖວມັນກໍງຳກັນຕະພຶດຕະພືແລ້ວເບາະ ມັນກໍບໍ່ເປັນໝາກແລ້ວ. ບັດມັນອອກເຄືອນີ້ ເຈົ້າຊິວ່າບໍ່ຄັບເບິດນີ້ ແຖວນີ້. ຊ່ຳຊິກິນ. ຊ່ຳຊິກິນ. ຜິດໄປແລກເນາະ ສາວແຕງອ່ອນ. ໂດຍ. ເຈົ້າຊິແລກຫຍັງ ຄັນເຈົ້າໄດ້ໝາກແຕງ? ແລກເຂົ້າແລກມາກິນ. ອໍ ແລກເຂົ້າແລກຫຍັງມາກິນເນາະ. ໂດຍ. ບໍ່ໄດ້ກິນນຳເພິ່ນ. ວ່າແຕ່ດຸແຕ່ໝັ່ນນະເນາະ ບ່າວຈ່ອຍ. ຄັນດຸຄັນໝັ່ນນະ ເຮັດຫຍັງກໍພໍໄດ້ກິນ. ໂດຍ. ກິນໝົດແລ້ວບໍ່ຊີ້ນມື້ວານ? ຍັງຕອນໜຶ່ງ ເພິ່ນເຮັດລາບເດ້. ອໍ ຊ່າງເພິ່ນລາບ ໃຫ້ເພິ່ນລາບຫວານ. ເພິ່ນເຫັນເຈົ້າກິນລາບຊີ້ນມື້ວານ ເພິ່ນດີໃຈ ເພິ່ນວ່າ ໂອ້ ສາວແຕງອ່ອນໄດ້ກິນລາບຊີ້ນ ມີຄວາມສຸກ ພ້ອມໜ້າພ້ອມຕາກັນຄອບຄົວ. ເພິ່ນແມ່ລາບຫວານ. ລາບດິບຫຼືລາບສຸກ? ລາບແລ້ວເຮົາຂົ້ວເອົາເດ້ ບໍ່ໄດ້ກິນດິບ. ອໍ. ໄດ້ຊີ້ນມາແຕ່ໃສບ່າວຈ່ອຍນະ? ບ່າວຈ່ອຍຊື້ມາຝາກ ມື້ວານນີ້ໄດ໋. ແມ່ນ ໂລໜຶ່ງພຸ້ນໃດ໋. ສາວແຕງອ່ອນ ສົດລາບເລືອດ ແມ່ນບໍ່? ລາວບໍ່ໄດ້ກິນດິບ ລາວເວົ້າຢູ່ ລາວຂົ້ວເອົາ. ຂົ້ວເອົາບໍ່? ໂດຍ. ມີແຕ່ຊ່າງເພິ່ນນະກິນດິບ. ດົນໆໄດ້ກິນເທື່ອໜຶ່ງກໍແຊບແລ້ວເນາະ. ໂດຍ. ແນວມັນແລ້ວເວົ້າ ພໍໄດ້ກິນດຸ ຄັນໄດ້ກິນດຸເລີຍກໍບໍ່ແຊບເນາະ. ແມ່ນ. ເອີ ກິນເທື່ອໜຶ່ງນີ້ແຊບໄດ໋. ໂດຍ. ແຊບຫັ້ນແຫຼະ ເຮັດຫຍັງກໍແຊບໝົດ. ນານໆເດ້ ເຮົາຊິໄດ້ເຂົ້າເນື້ອເຂົ້າໜັງ. ເພິ່ນນັ່ງຈຸ້ມກັນຍັງຫຼາຍຄົນເດ້. ນັ່ງຫຼິ້ນ. ໂອ້ ຄິດວ່າໄປຫາຮັບຈ້າງດຳນາໄຮ່ດຳນາອະໄລ ຍັງບໍ່ທັນໄດ້ມີຄົນດຳບໍ່? ຍັງບໍ່ມີໃຜ. ເຂດນີ້ຍັງບໍ່ມີຄົນດຳບໍ່? ໂດຍ. ອໍ ບໍ່ມີໃຜດຳ. ແຖວທາງບ້ານເຮົາເລີ່ມແລ້ວເນາະ ບັດນີ້. ແມ່ນ ກັບທາງມານີ້ ຫົວຂົວນີ້ເຂົາກໍດຳແລ້ວ. ແມ່ນ. ຄັນເຂົາຈ້າງຊິໄປດຳບໍ່? ໄປ. ອໍ ພໍໄດ້ອັນນັ້ນເນາະ. ໂດຍ. ຄັນມີຄົນຈ້າງ ພໍໄດ້ຊື້. ພໍໄດ້ຊື້. ແບບວ່າເຂົາມາເອົາບໍ່ ຫຼືວ່າເຮົາໄປເອງ? ເຂົາມາເອົາ. ເຂົາມາເອົາ. ໂດຍ. ແຕ່ລະປີນີ້ເຂົາກໍມາເອົາແບບນີ້ແລ້ວກໍໄປ. ໂດຍ. ແລ້ວແຕ່ວ່າຜູ້ນີ້ເທິງລົກກ້າເທິງດຳນາບໍ່ ຫຼືວ່າດຳຢ່າງດຽວ? ລົກກ້າຕ່າງຫາກ ດຳຕ່າງຫາກ. ອໍ. ສ່ວນຫຼາຍນີ້ເຂົາເຈົ້າຊິຈ້າງເປັນລາຍວັນບໍ່ ນ້ອງແຕງອ່ອນ ຫຼືວ່າລາຍວັນ? ເຮົາກໍຫາເງິນໃນຊ່ວງຍາມນີ້ແຫຼະເນາະ. ໂດຍ. ມີຜູ້ຈ້າງ ຄັນວ່າຍາມແລ້ງເຮົາບໍ່ຮູ້ແນວຫາບັດນີ້. ໂດຍ. ແມ່ນຫັ້ນແຫຼະ ຍາມນີ້ກະຄັນມີຄົນຈ້າງກໍໄປດຳ ໄປຫາເອົາເງິນ ພໍໄດ້ເງິນເກັບໄວ້ຊື້ໄວ້ໃຊ້ຍາມຈຳເປັນເນາະ. ແມ່ນ ຊື້ພິກ ຄືຊື້ພິກຊື້ເກືອ ຍາມມັນຂາດມັນເຂີນຫັ້ນແຫຼະ ຂາດມັນເຂີນ ຫຼືວ່າເຂົ້ານ້ຳຈຳປາ ຖ້າມັນຂາດມັນເຂີນກໍໄດ້. ແຕ່ຕອນນີ້ກໍກິນໝົດແລ້ວບໍ່ເຂົ້ານະ? ຍັງ. ເຂົ້າຊອບໜຶ່ງ ຊາວແຕງອ່ອນກິນໝົດນີ້ກໍບໍ່ແມ່ນນະ ຍັງເນາະ ຍັງຫຼາຍເນາະ. ໂດຍ. ເດືອນໜ້າພຸ້ນແຫຼະເນາະ. ໂດຍ. ຮອດບໍ່? ຮອດ. ອໍ. ບາງເທື່ອເພິ່ນໄປຮັບຈ້າງນີ້ກໍໄດ້ເງິນມາໄວ້ແຮ່ຖົງແຮ່ໄຖ່ໄວ້ອີກ. ແມ່ນ ເວລາເຈັບ ແຕ່ວ່າຍັງບໍ່ທັນໄດ້ມີຄົນຈ້າງທາງນີ້ເນາະ. ໂດຍ ຍັງບໍ່ມີໃຜຈ້າງ. ກ້າເພິ່ນບໍ່ທັນຍາວ ບາງເທື່ອກໍເພິ່ນຍັງບໍ່ທັນໄດ້ພໍດຳເນາະ ບ່າວຈ້ອຍ. ແມ່ນ ບາງຄົນກໍຍັງບໍ່ໄດ້ຫວ່ານກໍມີຢູ່. ແມ່ນ. ແມ່ນບໍ່ ຊາວແຕງອ່ອນ? ໂດຍ. ຄືຂ້ອຍຍັງບໍ່ທັນຫວ່ານຄັບ ຍັງຢູ່ໃນເລົ້າ. ແມ່ນບໍ່? ແມ່ນຫັ້ນແລ້ວ ເມື່ອນີ້ແຫຼະຊິໄປຫວ່ານນີ້ ຄືຟ້າຄືຝົນຢູ່ນີ້ ຝົນຊິຕົກ. ເຮັດນາຄືກັນໄດ໋ ຂ້ອຍກໍດີ. ເຮັດນາຄືກັນ ໜຸ່ມກົວລາວ ຄວາມລາວເຮັດ ລາວເສຍແຕ່ເຊົ້າ ເສຍແຕ່ຈັກໂມງ ເສຍຫຍ້ານະ ຊາວແຕງອ່ອນ? ກາງຫົດເຂົ້າແລ້ວກໍເສຍ. ອໍ ກາງຫົດເຂົ້າ ເຈົ້າຕື່ນຈັກໂມງ? 6 ໂມງ. 6 ໂມງ ແລ້ວກໍກາງຫົດເຂົ້າໄປນຳ ເສຍໄປນຳ. ໂດຍ. ອໍ ກໍຫາຢາຫິວເຂົ້າແລ້ວເນາະ ຍັງຢານ. ໂດຍ. ພໍມັນແປນເນາະ ມັນແປນ ມັນກໍບໍ່ຮົກ ບໍ່ມີຍຸງມີຫຍັງມາຊົນ. ແມ່ນ. ມັນກໍສະຫວາດສະເຫວີຍ. ມັນກໍຊິສະອາດສະອ້ານຫູຕາເນາະ. ແມ່ນ. ແຂກຄົນເຂົ້າມາກໍ ໂອ້ ເຮືອນລາວແປນ ໃຜກໍຢາກເຂົ້າ. ແມ່ນ. ຄັນເຮືອນຮົກ ໃຜຢາກເຂົ້າມາຫາ ແມ່ນບໍ່ລະ? ຢ້ານງູຢ້ານແງວ ແມ່ນບໍ່? ມັນຮົກຢ່າເຂົ້າໄປໄດ້ ບໍ່ຮົກຢ້ານງູຢ້ານຫຍັງລີ້ຢູ່ຫັ້ນ. ແມ່ນ. ລູກຫຼານເອີຍວ່າ ອັນນີ້ມັນແປນ ໃຜກໍ ໂອ້ ເປັນຕາຢາກມານັ່ງຫຼິ້ນນັ່ງເບິ່ງຢູ່ໄດ໋ ແປນແທ້. ແມ່ນ. ເຕີດຢູ່ວ່າ. ເບິ່ງ ມານັ່ງຫຼິ້ນນຳຊາວແຕງອ່ອນ ກໍມີບໍ່ຄົນມາຫຼິ້ນນຳແຕ່ລະມື້ ລາງເທື່ອ? ມີ ບາງເທື່ອ ບາງເທື່ອກໍບໍ່ມີ. ແລ້ວແຕ່ເນາະ. ໂດຍ. ເພາະວ່າມັນຍາມວຽກເນາະ. ຍາມວຽກຍາມງານ. ໂດຍ. ບາງຄົນກໍລ້ຽງງົວລ້ຽງຄວາຍ ຍາມນີ້ກໍດີ ມັນເປັນຍາມລະດູການຜະລິດໄດ້ເນາະ ບ່າວຈ້ອຍ. ແມ່ນ ຍາມຜະລິດເຂົ້ານາປີອີກປີໜຶ່ງເນາະ. ແມ່ນ ເລີ່ມເຂົ້າມາແລ້ວ. ເລີ່ມເຂົ້າມາ ຍາມ ການເດີນທາງໄປມານີ້ກໍຊິຍາກເດ້ພີ່ນ້ອງເອີຍ ຝົນຕົກ ຮຳ ປີນີ້ກໍສອງສາມເທື່ອແລ້ວຂ້ອຍ ບໍ່ໄດ້ຮຳບໍ່ ມື້ກີ້ນີ້ເຈົ້າມາ? ຮຳຄືກັນແລ້ວຈົນ ໂອ້ຍ ຊິປຽກບາດນີ້ເນາະ ບາດນີ້ ມັນຄຶ້ມ ມັນຄຶ້ມແລ້ວມັນຕົກໂດຍໄດ໋ຍາມນີ້ຫາ. ແມ່ນ. ມື້ນີ້ມີໃຜແລ້ວມາຫາ ຈັກຄົນແລ້ວມື້ນີ້? ບໍ່ມີໃຜມື້ນີ້. ມີແຕ່ຊຸມອ້າຍບໍ່? ໂດຍ. ຢ້ານວ່າບ່າວບອດ ບ່າວໂອ ເພິ່ນທັນໄດ້ເຂົ້າມາເນາະ. ໂດຍ. ໂດຍ ໂດຍ. ບໍ່ໄດ້ໄປຫາເຫັດຫາຫອນບໍ່? ໄປຫາ ມັນເບິດແລ້ວຫຍັງ ມັນເບິດ. ຢ້ານວ່າມັນຍັງອອກຢູ່ ເຫັດດິນເຫັດນັ້ນນະ ເຫັດຂ່າເຫັດໄຄນະ. ເບິດແລ້ວ. ເຫັດປວກເບິດລຸ້ນແລ້ວເນາະ. ໂດຍ. ອອກຫຼາຍຢູ່ບໍ່ ຫວ່າງມັນອອກຫວ່າງໜຶ່ງນີ້? ຫຼາຍ. ປາໂທ້ ໄປຫາຢູ່ບໍ່ເຈົ້າກໍດີ? ບັດໄປຫາ ບັດບໍ່ໄປຫາ. ໄດ້ຫຼາຍໝານຄືໝູ່ຢູ່ບໍ່? ພໍໄດ້ແກງ. ນຶກວ່າພໍໄດ້ຂາຍຄືໝູ່ນີ້ ບໍ່ແມ່ນຈ້ະເນາະ. ລາວພໍແຕ່ໄດ້ກິນ ລາວຫາພໍໄດ້ກິນແຕ່ໃສ່ປາກຊື່ໆ ບໍ່ໄດ້ຂາຍນຳໝູ່ລະບໍ່? ບໍ່ໄດ້ຂາຍ. ນຶກວ່າຫາຫຼາຍໆໄວ້ຂາຍເອົາເງິນ. ເຂົາຊື້ແພງບໍ່ຢູ່ພີ້? ແພງ. ໂລລະເທົ່າໃດ? ເຂົາບໍ່ໄດ້ເຮັດເປັນໂລ ເຂົາເຮັດເປັນຖົງ. ຖົງເທົ່າໃດ? ຖົງໜຶ່ງ 20,000. ເຮັດເປັນຖົງໄປຂາຍໂລດ ບໍ່ໄດ້ເປັນກິໂລ. ເລາະແຖວບ້ານຂາຍນີ້ແຫຼະເນາະ. ໂດຍ. ຜູ້ໃດເພິ່ນບໍ່ໄດ້ໄປກໍຊື້. ໂດຍ. ຜູ້ໃດເພິ່ນຢາກຫັ້ນນະ ຜູ້ໃດເພິ່ນບໍ່ຢາກເພິ່ນກໍບໍ່ຊື້. ໂດຍ. ໄດ້ຂາຍຈັກຖົງເລີຍ? ໄປຫາເຫັດໄດ້ຂາຍຢູ່ບໍ່ ຫຼືວ່າບໍ່ໄດ້ຂາຍເລີຍ? ມີແຕ່ກິນ. ມີແຕ່ກິນ. ໂດຍ. ບໍ່ໝານຄືໝູ່ເນາະ. ໂດຍ. ເພື່ອໄປໝູ່ເອົາເບິດ. ໄກບໍ່ໄປນະ? ຢູ່ໂຄກ. ຢູ່ໂຄກພຸ້ນ. ໂດຍ. ຈັກໜ້ອຍມັນອອກອີກ ຈຶ່ງໄປຫາອີກ. ແມ່ນ. ຊ່ຳຊິເອົາຈັກໜ້ອຍເນາະ ບ່າວຈ້ອຍ. ແມ່ນໆ. ເຫັດປວກມັນ ເພາະວ່າຍາມນີ້ຝົນຕົກ ໜໍ່ໄມ້ກໍອອກ ເຫັດຫອນ ພໍໄດ້ກິນໄດ້ຢາກຢູ່ ຄັນເຮົາດຸໄປນະ. ແມ່ນ. ຫາກແຕ່ວ່າຍຸງຢາກຫຼາຍແດ່ໜ້ອຍໜຶ່ງ. ໂດຍ. ໜໍ່ໄມ້ສາວແຕງອ່ອນກໍຫາບໍ່ເປັນເດ້ ລາວບໍ່ໄດ້ເຄີຍຫາ. ໂອ້ຍ ຫາໜໍ່ໄມ້ແຮ່ງຮູ້ແລ້ວ. ຖາມລາວກ່ອນ. ເລກສຽບໃສ່ກໍຍັງບໍ່ປົບ. ຫາໄດ້ຢູ່ບໍ່? ເຄີຍຫາໜໍ່ໄມ້. ຫາ ລາວບໍ່ເຄີຍຫາ. ບໍ່ວ່າຊິບໍ່ເຄີຍຫາໜໍ່ໄມ້ຈັກເທື່ອ ບໍ່ເຄີຍຫາຈັກເທື່ອບໍ່? ໂດຍ. ລາວບໍ່ຈັກຮອດໜໍ່ໄມ້ມັນອອກບ່ອນໃດ. ບໍ່ເປັນຄົນຫາ. ມັນອອກປາຍພຸ້ນເດ້ໜໍ່ໄມ້. ແມ່ນບໍ່ ສາວແຕງອ່ອນ? ຄືໝາກແງວໝາກໄຟນີ້ໄດ໋. ມັນອອກຢູ່ປາຍບໍ່ ຫຼືອອກຢູ່ກົກມັນ? ເຈົ້າຄິດວ່າມັນອອກຢູ່ໃສ? ປາຍກໍອອກກົກ. ຄືໝາກກະເສກນີ້ລະຫວາເນາະ ນ້ອງແຕງອ່ອນເນາະ ມັນອອກໜໍ່ມັນເນາະ ໜໍ່ໄມ້. ເວົ້າຫຍອກແລ້ວແຕ່ກໍ ບໍ່ວ່າດອກ ນ້ອງແຕງອ່ອນບໍ່ເຄີຍຫາໜໍ່ໄມ້ ບໍ່ຈັກຮອດໜໍ່ໄມ້ອອກຢູ່ຫວ່າງໃດ. ລາວວ່າປາຍມັນກໍອອກ ລາວວ່າ ໂອ້ຍ ປາຍມັນກໍມີແຕ່ຊິອອກໃບແຫຼະເນາະ. ບໍ່ເຄີຍຫາຈັກເທື່ອ. ມັນແມ່ນຄວາມຈິງວ່າຈະວ່ານີ້ອອກຢູ່ປາຍນະ? ບໍ່ແມ່ນ. ຄືເວົ້າຊັ້ນ? ຮອດເວົ້າ. ແຕ່ວ່າບໍ່ເຄີຍຫາເນາະ. ໂດຍ. ແຕ່ກ່ອນນີ້ເວົ້າໄປຊື່ໆແລ້ວ. ບໍ່ໄດ້ເຄີຍໄປຫາຈັກເທື່ອບໍ່ ນ້ອງແຕງອ່ອນ ເວົ້າດີ? ບໍ່ເຄີຍໄປຈັກເທື່ອແຕ່ເກີດນະ. ໜໍ່ໄມ້ຫັ້ນໃດ໋. ໂອ້ ສົມພອນລາວຈັ່ງບໍ່ຮູ້ແຫຼະ. ແຕ່ວ່າເຄີຍກິນນີ້ເຄີຍເນາະ. ເຄີຍ ນ້ອງນຸ່ງຫາມາແລ້ວເຮັດກິນແລ້ວໄດ້. ເພາະວ່ານ້ອງແຕງອ່ອນເພິ່ນບໍ່ເຄີຍໄປຫາ. ແມ່ນ. ແຖວນີ້ກໍມັນມີແຕ່ກໍໜໍ່ໄມ້ເພິ່ນປູກ. ເພິ່ນປູກ. ຊິໄປເອົາຂອງເຂົາ. ໄປເອົາຂອງເພິ່ນ ເພິ່ນຢ້ານເພິ່ນຮ້າຍອີກຫັ້ນນະ. ຄັນວ່າມີຫ້ວຍມີຮ່ອງມີກໍໜໍ່ໄມ້ອອກ ບາງເທື່ອລາວກໍຊິຮູ້ຢູ່ຫາໜໍ່ໄມ້ນະ. ບໍ່ຕິລາວໄດ້ນີ້ເນາະ. ຄັນໄປກໍໄປໄກເນາະ. ໂດຍ. ເລີຍບໍ່ຮູ້ຈັກທາງໄປ. ໄປ ມີຢູ່ບໍ່ຄົນພາໄປ ຢາກໄປ? ມີ. ເປັນຫຍັງຄືບໍ່ໄປນຳເຂົາ? ບໍ່ໄດ້ໄປ. ບໍ່ໄດ້ໄປ. ໂດຍ. ຄັນວ່າໝູ່ຊວນວັນນີ້ໄປບໍ່ບັດນີ້? ໄປ. ໄປຫາລອງເບິ່ງ ຢາກຊິຮູ້ເດີ ວ່າມັນອອກຢູ່ໃສເນາະ. ໄດ້ຊ່ຳໃດເຮົາກໍເອົາຊ່ຳນັ້ນ. ໂດຍ. ເຂົາຫາແນວໃດກໍເບິ່ງເຂົາຫານັ້ນແຫຼ້ວເນາະ. ຂຸດຫາຄືໝູ່ຫາເລີຍແຫຼະ ໜໍ່ໄມ້. ແມ່ນແລ້ວ. ມັນອອກຢູ່ໃຕ້ດິນບໍ່? ໄປດົງໝາກອຶພຸ້ນແຫຼະ ແມ່ນບໍ່? ໂດຍ ດົງໝາກອຶ. ໄກບໍ່ຈາກນີ້ໄປ? ໄກ. ທາງໃດບໍ່ຈ່ອຍ? ຂ້ອຍກໍບໍ່ຈັກຄືກັນ ຂ້ອຍກໍເວົ້າໄປຊື່ໆເດ້. ດົງໝາກອຶ. ຂ້ອຍໄດ້ຍິນເຂົາເວົ້າດົງໝາກອຶ ດົງໝາກອຶ. ຖາມທາງ ເຈົ້າຮູ້ຈັກບໍ່ຢູ່ໃສ? ໄປ ໄປນີ້ແຫຼະ ເຂົາໄປ. ໄປທາງນີ້ເນຍ? ໂດຍ. ເຮົາວ່ານີ້ຜ່ານທົ່ງຜ່ານໂຄກໄປບໍ່? ໂດຍ. ບັດຂາໄປຍັງໄຄຢູ່ ບັດຂາມາເດ້ມັນໜັກເອົາໄມ້ບັດນີ້ເນາະ. ແມ່ນ. ເອົາຫຼາຍບໍ່ໄດ້ບັດນີ້ນະ. ໝູ່ໃນບ້ານນີ້ບໍ່ຊວນໄປຫາໜໍ່ໄມ້? ໂດຍ ໝູ່ໃນບ້ານນີ້ແຫຼະ. ໝູ່ໃນບ້ານນີ້ເນາະ. ໂດຍ. ຍາມໃດເພິ່ນມັກຊວນໄປແຕ່ເກົ່າ? ນີ້ ບາງເທື່ອກໍໄປແຕ່ເຊົ້າ ໄປຊວນໄປ. ຊ່ຳນີ້ຢາກມາເດ້ເນາະ. ໂດຍ. ໜໍ່ໄມ້ຫຍັງນ້ອງແຕງອ່ອນສ່ວນຫຼາຍທາງນີ້? ໜໍ່ໄມ້ໄຜ່ ໜໍ່ໄມ້ຈັງໄພ ໜໍ່ໄມ້ຫຍັງ ໜໍ່ໄມ້ບົງ ໜໍ່ໄມ້ຫຍັງນີ້ບໍ່? ໂດຍ. ໄຄຢູ່ຊ່ຳມີໝູ່ຊວນໄປຢູ່ ເຮົາບໍ່ຈັກປ່າໜໍ່ໄມ້ກໍໄປນຳຄົນຮູ້ຈັກກັນແຫຼະເນາະ. ໂດຍ. ກິນເຂົ້າກິນນ້ຳກັບຫຍັງມື້ນີ້ຫະ? ລືມຖາມແຫຼະ. ເຂົ້າກັບລວກໝີ່ ມື້ນີ້ຫັ້ນໃດ? ໂດຍ. ຊີ້ນຈົ່ງໄວ້ກິນຕອນໃດຊະ? ໄວ້ກິນບັດຄົບກັນພຸ້ນບໍ່? ນ້ອງອ້ອຍໄປທາງໃດມື້ ນ້ອງອ້ອຍມື້ນີ້? ນ້ອງອ້ອຍໄປຫຼິ້ນນຳໝູ່ເພິ່ນ. ໄປຫຼິ້ນນຳໝູ່ເພິ່ນມື້ນີ້ເນາະ. ໂດຍ. ພັກແລ້ວໂຮງຮຽນແມ່ນບໍ່? ໂດຍ. ປິດເທີມແລ້ວ. ໂດຍ. ມີແຕ່ເທີມໜ້າພຸ້ນແຫຼະເນາະ. ໂດຍ. ດີໃຈແລ້ວນ້ອງແຕງອ່ອນ ບັດນີ້ໄດ້ເຮືອນກໍແໜ້ນໜາຢູ່ ຫາກແຕ່ວ່າຍັງຮົ່ວເນາະ ຮົ່ວຫຼາຍບ່ອນບໍ່? ຫຼາຍ. ສັງກະສີໃໝ່ບໍ່ ຫຼືເກົ່ານ້ອງແຕງອ່ອນ? ຕົວໃໝ່ແລ້ວ ເຂົາມຸງແລ້ວມັນຮົ່ວ. ເພິ່ນຕອກຕະປູບໍ່ຖືກບໍ່ເນາະ? ໂດຍ. ຢ້ານລົງຕອກຖືກຮູມັນບໍ່ນັ້ນບໍ່ ມັນຈຶ່ງຮົ່ວເນາະ. ເວລາຝົນຕົກລົງມານີ້ຮົ່ວປັບໆບໍ່? ໂດຍ. ເພິ່ນວ່າຊິອັນນັ້ນປ່ຽນໃໝ່. ໂອ້ ເພິ່ນວ່າຊິມາປ່ຽນມາຈຸດ ອຸດມາຈູນຢູ່ຕິ? ຄືຂອງທ່ານໝໍເດ້ ເພິ່ນຊິປ່ຽນອັນນັ້ນໃຫ້. ປ່ຽນເປັນສັງກະສີແຜ່ນໃຫຍ່ແມ່ນບໍ່? ໂດຍ. ສັງກະສີລ່ອງໃຫຍ່ ສັງກະສີອາລູຊິງຫະ. ໂດຍ. ຄັກໄດ໋ແບບນັ້ນເນາະ. ໂດຍ. ບາງເທື່ອບໍ່ຮົ່ວປານນັ້ນນະ. ມື້ນີ້ບໍ່ໄດ້ໄປຫາ ບໍ່ໄດ້ໄປຫຼິ້ນນຳທ່ານໝໍບໍ່? ບໍ່ໄດ້ໄປຢ້ຽມລາວບໍ່ມື້ນີ້? ຮະ? ບໍ່ໄດ້ໄປຢ້ຽມທ່ານໝໍບໍ່ມື້ນີ້? ບໍ່ໄດ້ໄປ. ຈັກມື້ແລ້ວບໍ່ໄດ້ໄປ? ບໍ່ໄດ້ມື້ແລ້ວ. ໄປຕັ້ງແຕ່ມື້ຂຶ້ນບ້ານພຸ້ນ. ໂດຍ. ປ້າ ເຫິງເຕີບຊະເນາະ ແຕ່ພົບກັນພຸ້ນຊະ. ລາວກໍຢູ່ບ້ານລາວແນ່ເນາະ. ລາວກໍຢູ່ບ້ານລາວແນ່ບໍ່? ຮະ? ລາວກໍຢູ່ເຮືອນລາວຫັ້ນບໍ່ ທ່ານໝໍ? ຢູ່ເຮືອນ. ຢ້ານວ່າລາວໄປຫາຫຼິ້ນນຳໝູ່ນຳຫຍັງ. ຢູ່ເຮືອນລາວ ອັນນີ້ກໍບໍ່ຈັກ. ເຮົາກໍຢູ່ ຢູ່ ຢູ່ຄອບຄົວໃຜຄອບຄົວມັນ ເຮົາກໍຍັງບໍ່ຮູ້ນີ້. ແມ່ນວ່າຢູ່ໃກ້ກັນ ໄປຢ້ຽມໄປຢາມກັນ? ບໍ່ໄດ້ໄປຢາມຈັກເທື່ອ. ໄປຕັ້ງແຕ່ຂຶ້ນເຮືອນພຸ້ນເນາະ. ໂດຍ. ໃຜກະຢູ່ເຮືອນໃຜຊານມັນ ເຮັດວຽກໃຜເຮັດວຽກມັນ ພີ່ນ້ອງເອີຍ. ໂດຍ ບໍ່ຈັກເລື່ອງເຂົາ. ມື້ນີ້ວ່າຊິເຂົ້າໄປແວະໄປຢ້ຽມໄປຢາມເພິ່ນຢູ່ມື້ນີ້. ໂດຍ. ຈັ່ງໃດກໍດີ. ໂອເຄ ນ້ອງແຕງອ່ອນ ສຳລັບຄລິບນີ້ກໍຂໍຂອບອົກຂອບໃຈນຳນ້ອງແຕງອ່ອນທີ່ມານັ່ງໂອ້ນັ່ງລົມນຳ ພີ່ນ້ອງເອີຍ ແລ້ວກໍຂໍຂອບອົກຂອບໃຈນຳ FC ເບິດທຸກທ່ານທີ່ເຂົ້າມາເບິ່ງມາຊົມ. ໄວ້ພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ແຕງອ່ອນ ສະບາຍດີ ແຕງອ່ອນ. ສະບາຍດີ. ໂດຍ ສະບາຍດີ.